ໂອ້ ພີ່ນ້ອງເອີຍ ສອງອ້າຍນ້ອງນີ້ພາກັນນອນແຊ່ນ້ຳຄືນນີ້ນີ້ ປຽກເບິດເຄື່ອງຂອງນະ. ຝົນຕົກຕັ້ງແຕ່ 11 ໂມງ ຈົນເກືອບແຈ້ງ ເກືອບໄດ້ຍັງໄດ້ປາ. ປ້າ ນ້ຳນີ້ພີ່ນ້ອງ ຈາກທີ່ບໍ່ມີນ້ຳບໍ່ມີຫຍັງເລີຍ ເຕັມໝົດເລີຍ. ແຮງເລີຍ. ປາພໍດີໄຊງາມໆເລີຍ. ອັນນີ້ຄືປາປາກ ຫຼືປາຕະພຽນ ນີ້ປາແກງ ປາສູດ ປາກະໂສບ. ໂອ້ ພີ່ນ້ອງເອີຍ ສອງອ້າຍນ້ອງນີ້ພາກັນນອນແຊ່ນ້ຳຄືນນີ້ນີ້ ປຽກເບິດເຄື່ອງຂອງນະ. ຝົນຕົກຕັ້ງແຕ່ 11 ໂມງ ຈົນເກືອບແຈ້ງ. ຕອນນີ້ນັ້ນ 5 ໂມງຫຍັງແລ້ວ. ເບິ່ງບໍ່ເດືອນກະນອນແຊ່ນ້ຳ ລຳບາກອີ່ຫຼີ. ພະວັດກະມາແຕ່ພື້ນດຽວ ຕົກບັກແຮງເລີຍມື້ຄືນນີ້ ທັງລົມນຳ. ແຕ່ບໍ່ແຮງກະບໍ່ໄດ້ຖ່າຍເລີຍ ຢາກຫຼັບແຮງ. ລົງມາຢູ່ບ້ານນອນນີ້ແຫຼະ ເຂົາວ່າຢູ່ປ່າບໍ່ໄດ້ງ່າຍເບິດທຸກຢ່າງ. ແຊ່ນ້ຳຈົນປຽກເບິດເດ້ເຄື່ອງຂອງນະ. ເອົ້າ ຕອນນີ້ກະເລີ່ມແຈ້ງແລ້ວທາງພຸ້ນເນາະ. ໂອ້ ທຳມະຊາດງາມໆ. ໂອ້ ໃກ້ແຈ້ງແລ້ວ ທາງຕາເວັນອອກເລີ່ມແຈ້ງແລ້ວ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ວ່າຊິບໍ່ໄປແລ້ວ ເພາະຝົນຫາກະເຊົາຕົກ ບໍ່ໄດ້ນອນເລີຍ ແຕ່ລະຄົນນະເມື່ອຍພີ່ນ້ອງເອີຍ. ແຕ່ກະຊິໄປ ເພາະວ່າຝົນຢຸດຕົກແລ້ວ. ຕອນນີ້ຮອດກົກໄມ້ພໍດີ ແຕ່ວ່າອັນນີ້ຫາກະອອກພໍດີ 5 ໂມງປາຍແລ້ວ. ໄປລອງໄປລຸ້ນນຳກັນພີ່ນ້ອງ ມື້ສຸດທ້າຍ ໄດ້ຫຍັງກະເອົາ. ໂອ້ ໄກ່ຂັນແຕ່ເຊົ້າ ແຈ້ງຄັກແລ້ວບັດນີ້. ເກືອບໄດ້ຍັງໄດ້ປາ. ປ້າ ນ້ຳນີ້ພີ່ນ້ອງ ຈາກທີ່ບໍ່ມີນ້ຳບໍ່ມີຫຍັງເລີຍ ເຕັມໝົດເລີຍ. ແຮງເລີຍຄືນນີ້ ປາຂຶ້ນບໍ່ຈັກມື້ນີ້. ຂ້ອຍວ່າຕ້ອງມີແຫຼະ ຫ້ວຍໃດຫ້ວຍໜຶ່ງປາຂຶ້ນ. ນ້ຳຫຼາຍ ຕົກແຮງຄືນນີ້ ຄິດວ່າຕົກບໍ່ແຮງ ຈາກທີ່ບໍ່ມີນ້ຳຈັກດີເລີຍ ນ້ຳເຕັມຫ້ວຍ. ຫາກມາໄກແລ້ວຢ່າແຫຼະ ບໍ່ລະຊິໂທບອກບ່າວເດືອນໃຫ້ເພິ່ນໄປເບິ່ງຫ້ວຍໃກ້ໆນີ້ ຢ້ານປາຂຶ້ນ ກໍຍັງທັນຢູ່. ບໍ່ມີຫຍັງເຂົ້າເລີຍ. ກົກນີ້ເຫັນແຕ່ກະເລັນຕົວໜຶ່ງມັນເຂົ້າ ຈົນ 6 ໂມງປາຍ 6 ໂມງ 13 ແລ້ວ. ກົກນີ້ມັນເຂົ້າຕົວໜຶ່ງ ຄືບໍ່ເຫັນຍອກຍອງໄປໜ້ອຍໜຶ່ງນະ ຈັກມັນໄປທາງໃດ. ເບິ່ງໜ້າຊິເຂົ້າກໍບໍ່ເຂົ້າພີ່ນ້ອງເອີຍ. ບາງທີຝົນຍັງຊິຕົກ ມັນຮູ້ວ່າອາກາດບໍ່ເປັນໃຈ ມັນເລີຍບໍ່ເຂົ້າ. ບໍ່ຢາກເຊື່ອເລີຍວ່າຊິບໍ່ເຂົ້າເລີຍ. ເຂົ້າຕົວດຽວກໍອອກໄປຊັ້ນ. ເຂົ້າຕົວໜຶ່ງ. ຫຼົ່ນເຕັມມາເລີຍ. ຈັກຕົກຫວ່າງໃດ. ພີ້. ເຂົ້າສວຍອີ່ຫຼີ. ຫອມຫອມ ເບິ່ງຄ້າຍໆກັບໝ່ອງໄຂ່. ກາງຄືນກໍມີແນວກິນເດ້ ກາງຄືນ. ເຫັນແຕ່ຮອຍຟານບ້ານນີ້. ມື້ນີ້ບໍ່ໄດ້ເຂົ້າ ເພາະຝົນຕົກຕອນເຊົ້ານີ້. ຕອນແລງນີ້ບໍ່ໄດ້ນອນ ຕອນແລງຊິເຂົ້າ. ໝາກອັນນີ້ກໍບໍ່ຮູ້ເປັນໝາກຫຍັງ ມີແນວກິນຢູ່ເດ້. ແຕ່ຊິແມ່ນພວກອີເຫັນກິນ ກິນກາງຄືນ. 7 ໂມງ 20 ນາທີແລ້ວ ບໍ່ເຂົ້າຫຼາຍມື້ນີ້ນະ ກົກລະໂຕ. ເປັນນຳອາກາດບໍ່ ຫຼືວ່າມັນເຂົ້າແຕ່ຕອນແລງ? ບໍ່ວ່າມັນຊິເຂົ້າແຕ່ເດິກອີ່ຫຼີ. ມາຮອດພີ້ກະ 6 ໂມງ. ກົກນີ້ເສຍດາຍຍິງບໍ່ທັນ. ຄັນຕອນແລງນີ້ໄດ້ຍິງຕອນແລງ ຄັນອາກາດດີ. ຖອຍກ່ອນບັດນີ້. ຫາຍິງນົກກໍຍິງຍາກ ບໍ່ມີໝາກໄຮ. ເຫັນຢູ່ນົກແຕ່ມື້ວານນີ້ ຮອດມື້ນີ້ແຊວໆ ບັດເຂົ້າມາເບິ່ງ ມາສ່ອງເບິ່ງ ລະແມ່ນໝາກໄຮກຳລັງເປັນໝາກ ໝາກຍັງນ້ອຍ ຊິແມ່ນນົກມາຕອມ ມາກິນໝາກນ້ອຍ. ຍ່າງໄປບໍ່ໄດ້ພໍ້ເຫັດປວກ. ປາດ ໝາກຫຍັງນີ້ ຄ້າຍໆກັບໝາກໄຟເລີຍ. ເບິ່ງແນວກິນເລີຍ. ຄືຊິແມ່ນມີແນວເດ້. ທາງໃນເປັນຕາຊິຫວານ. ບໍ່ກ້າລອງກິນເລີຍ ມີແນວກິນຢູ່. ກໍບໍ່ໄດ້ໂຫຼດແນວຈຽກກໍອອກມາ. ບໍ່ໄດ້ເອົາແນວຫາປານະ ແຕ່ວ່າຊິລອງເບິ່ງ ຄັນວ່າຍັງບໍ່ຊ່ວຍ ໄປເບິ່ງປາຂຶ້ນຫ້ວຍ ບໍ່ຮູ້ມັນຂຶ້ນຫຼືບໍ່ມື້ນີ້. ໂອ້ ຂຽດນາກະແຊວໆ. ປີນີ້ເຂົາເຈົ້າເອົາຄວາຍມາປ່ອຍຢູ່ພີ້ ເພາະວ່າບໍ່ມີໄຮ່ບໍ່ມີສວນຢູ່ພີ້ນະ. ໂອ້ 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 ປາດ ຫຼາຍເດ້. ເປັນຂຽດນ້ອຍ ອັນນີ້ເປັນຂຽດນາ ຈັບບໍ່ໄດ້ດອກ ຫຼາຍເລີຍເດ້. ວານມື້ຊືນນີ້ວ່າຊິຈັບຂຽດ ບໍ່ມີຮອດນ້ຳ. ຫາກໍມີນ້ຳມື້ຄືນ ຕົກບັກແຮງ. ບໍ່ໄດ້ສັງເກດເບິ່ງ ສົມພໍດອກ ກໍຮອກຮ້ອງຄູ່ເຊົ້າຄູ່ແລງ ບັດເບິ່ງນະ ປ້າ ມີແຕ່ໝາກຢາງສຸກເຕັມ ເຫັນກະຮອກມັນແລ່ນຢູ່ນີ້ ແລ່ນເຂົ້າກົກຢາງ ເຕັມເບິດເຄືອຢາງ ເບິ່ງໝາກສຸກໝາກດິບ ຮອກໂຕໃຫຍ່ເລີຍເດ້. ດັກນີ້ກໍງ່າຍ ບໍ່ໄດ້ເຂົ້າໄປເບິ່ງ ນີ້ມັນຮ້ອງຕະຫຼອດ ມີຮັງມັນນຳ ສຸກເຕັມຕົ້ນເລີຍໝາກຢາງ. ມາຮອບນີ້ບໍ່ຄ່ອຍໝານປານໃດ ເປັນນຳລົງມືບໍ່ຖືກຍາມ ລົງເຮືອນບໍ່ຖືກຍາມ ຫາກູ້ເບັດກູ້ມອງ ເພາະເຮືອນ້ອຍຫັ້ນ ກັບຊ່ວຍກໍຢ້ານລົ້ມ ຄັນບໍ່ກໍຢາກໄປເບິ່ງປາຂຶ້ນຫ້ວຍພຸ້ນແຫຼະ. ແຖວນີ້ສັດບໍ່ແມ່ນວ່າອຶດເດີ ສັດໂຄດຫຼາຍເລີຍ ຄືເຫັນແຫຼະ ຮອຍໝູປ່າຮອຍຫຍັງກໍເຫັນ ແຕ່ວ່າແຖວນີ້ພັດຊາວບ້ານເຂົາເຈົ້າປ່ອຍງົວປ່ອຍຄວາຍ ແລ້ວເຂົາເຈົ້າມາຈອບດຸໆນະ ສັດມັນເລີຍແບບ ມັນລັກ ກໍຮອກກະແຕຄືກັນ ເຄືອຜູ້ໃດໄດ້ມາ. ເຄືອໃຜມາ. ເຄ ຄືບໍ່ເຫັນ. ເອົາ ຄືບໍ່ເດືອນບໍ່? ແມ່ນບໍ່ ຄືບໍ່ເດືອນ? ນ້ຳລົງຫຼາຍເດ. ຕອນເຊົ້າຕຶກປາສູດນີ້ຄືຊິໄດ້ປາຕຸ່ມຕ່ຳຕຸ່ມຕ່ຳຢູ່ຕອນເຊົ້າ. ຄືບໍ່ເດືອນ ຄິດວ່າໄປ ມານີ້ບໍ່ມື້ນີ້? ເຫັນປາຫຼາຍຢູ່ເດ້ນະ. ໂອ້ ຫຼາຍຢູ່ມື້ນີ້ ແຕ່ປາໃຫຍ່. ມານ ມານ. ບໍ່ໄດ້ໄປເບິ່ງບໍ່ ປາຂຶ້ນຫ້ວຍນະ? ປໍ ເບິ່ງນ້ຳເຕັມມາເລີຍ ທາງໃດກໍເຕັມເບິດ. ຕົກແຮງອີ່ຫຼີມື້ຄືນນີ້ ເບິ່ງນ້ຳຕາມຫ້ວຍ ຂຽດຫຼາຍ ຂຽດຢູ່ຫັ້ນນະ. ໄປເບິ່ງກັນບໍ່? ໄປ ໄປເບິ່ງກ່ອນອັນໜຶ່ງ ປະນີ້ລະເຄື່ອງ. ປາດ ຫຼາຍໂລຢູ່ເດ້ພີ່ນ້ອງເອີຍ. ໂອ້ ປາເພຍ ປາແກງ ປາປາກ ປາສູດ ປາບູ ປາຫຍັງວະ ປາຂາວ ປາສະກາງ ປາໄລໄກ່ ປາຊອຍ ປາແກງ ປາປາກອີກ ປະມານ 7-8 ໂລເດ້ເນາະ. ຮັດໝານໄດ້ມື້ນີ້ ເບິ່ງມອງດີກວ່າ ໝານຫຼືບໍ່ໝານ ສາມສີ່ກະສອບ. ໄປເບິ່ງປາກ່ອນໜ້ອຍໜຶ່ງ. ອໍ ງາມອີ່ຫຼີພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫັນຫົກ ແຕ່ວ່າທາງຫຼັງອີກຫົກ ບໍ່ແມ່ນ ທາງຫຼັງອີກສອງ ເປັນແປດເສົາແລ້ວ. ແລະມີ FC ຄອມເມັນບອກວ່າ ຖ້າເພິ່ນຊິເປີດກາງຄືນຫັ້ນນະ ຊ່ຳຊິໄປເກັບວ່າ ໂຕເຈ້ຍ ໂຕເຈ້ຍ ໂຕບຶງນີ້ລະ ຄືຄ້າງຄາວຫັ້ນ ເພິ່ນວ່າ ຖ້າເປີດກາງຄືນແລ້ວແມ່ນຊ່ຳຊິໄປເກັບ ເພິ່ນວ່າ ຊິລອງເບິ່ງບັດເພິ່ນເປີດນັ້ນ. ບໍ່ຮຽງໄປກໍໄປພັກພູເບື້ອງນັ້ນ ແຕ່ວ່າບໍ່ໄດ້ຂຶ້ນຮອດພູ ຢູ່ແຄມຫ້ວຍພັກເບື້ອງນັ້ນ. ລອງໄປເບິ່ງຫ້ວຍນີ້ນະ ປາມັນຂຶ້ນຫຼືບໍ່ຂຶ້ນ. ນ້ຳຂຸ່ນຄັກນີ້ ໃສ່ເບັດນີ້ໜ້າຈະມີສິດລຸ້ນຢູ່ ໃສ່ເບັດພຽກບໍ່ ເບັດປາເຄິງບໍ່ ເບັດປັກບໍ່ ແຖວນີ້ນີ້. ບ່ອນນີ້ລະໄດ້ປາ ປາເຄິງເກືອບ 15 ໂລນີ້ ຝັ່ງນີ້ແຫຼະ. ນ້ຳຂຸ່ນແບບນີ້ແຮງຄັກເລີຍນີ້. ມາເບິ່ງແຕ່ຫ້ວຍນີ້ ຄັນຂຶ້ນແລ້ວກະບໍ່ຮູ້ຊິເອົາໄດ້ຫຼືບໍ່. ພີ້ ຫວ່າງນີ້ບໍ່ເຫັນມັນເບັດຖືກປານ ຄອນໂຕນີ້ແຫຼະ ໄປຫາກົກໂຕນີ້ ພີ້ ສູງອີ່ຫຼີ. ເອົາ ລອງເບິ່ງ ລອງລຸ້ນວ່າປາຂຶ້ນຫຼືບໍ່ຂຶ້ນ. ໂອ້ ທຸກຊະໂດບໍ່ໄດ້ເບັດມາ ເບັດເກາະໄວ້ຢູ່ບ່ອນ. ໂອ້ ນ້ຳລົງໄວອີ່ຫຼີ. ຈະໄດ້ຊິຮູ້ວ່າປາຂຶ້ນບໍ່ຂຶ້ນ. ໂອ້ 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 ຂຶ້ນກະພຸ້ນ ຂຶ້ນວິດພຸ້ນແລ້ວ ຂຶ້ນ ໃຫ້ຂຶ້ນມາວັງເບິດແລ້ວບໍ່ຈັກ ຢ້ານຂຶ້ນແຕ່ເຊົ້າ. ຫາກນ້ຳນີ້ບໍ່ພໍຊິຂຶ້ນພຸ້ນ ເພາະວ່າຕ້ອງມີລະ ປາມັນຂຶ້ນມາພີ້. ຂຶ້ນມາວັງໃຫຍ່ໝົດແລ້ວ. ແບບນີ້ແຫຼະ ຕອນນັ້ນນະ ເບື່ອເອົາປາຢູ່ວັງນີ້ ມາກັບຈັນມາ ພິມ ແລ້ວກະນ້ອງດາ ບ່າວໂບະ. ເຂົ້າບໍ່ຫຼາຍແລ້ວ ເຂົ້າບໍ່ເຂົ້າເລີຍ ເຂົ້າແຕ່ກົກລະໂຕ ໄດ້ໂຕດຽວ. ເຈັບຫົວໄດ້ນອນມື້ຄືນນີ້ ລຳບາກເນາະ. ກໍແບບທໍລະມານອີ່ຫຼີ ນອນມື້ຄືນນີ້ ນອນແບບນອນແຊ່ນ້ຳເນາະ. ເບິດນະ ປຽກເບິດ ກົ້ນກະປຽກ ຫຍັງກະປຽກເບິດເລີຍ. ມັນແບບຕົກແຮງອີ່ຫຼີ ກັບຜ້າມັນຜ້ານ້ອຍ ຜ້າບັດນະ ບໍ່ທັນໄດ້ຊື້ປີນີ້. ເສົາ ເຮັດເສົາເຮືອນນີ້ງາມເດ້ນີ້ ມີແຕ່ກົກໄມ້ແດງ. ຈະລອງເຄາະໆເບິ່ງນີ້ ມີບາງເດ້ ບາງໜ້ອຍນະ ເຫັນຕະຫຼອດ. ແລ້ວ ປາກະເອົາບໍ່ໄດ້ແລ້ວ ມັນຂຶ້ນມາພີ້ເບິດແລ້ວ. ກັບເນາະ ປາເນົ່າ ເຈີປາເນົ່າກັບຢ້ານລົມໃນຕອນທ່ຽງ. ດຽວແລ້ວເຮືອກ່ອນ ຊິລອງໃສ່ເບັດໃສ່ມອງ ເຮັດແບບຮູບແບບ ເຕັມຮູບແບບເລີຍນະ. ມີເບັດປຽກ ມີເບັດເອົາປາເຄິງ ແລ້ວກະມີເບັດປັກໃສ່ມອງ ເຮັດແບບອັນຊາວປະມົງເລີຍນະ ຫາກິນທາງນ້ຳ ຫຼາຍໆຢ່າງ. ເອົາປາມາຂາຍແບບນີ້ນະ ຂາຍກ້ຽງລີນ ແຕ່ວ່າໃຫ້ແລ້ວເຮືອກ່ອນ ເພາະວ່າໜຶ່ງກະມີເຮືອນ້ອຍ ສະບາຍແລ່ນໄປແລ່ນມາແຖວໆໃກ້ນີ້ ແລ້ວກະເຮືອໃຫຍ່ເວລາຂຶ້ນລົງມາແບບນີ້ນະ ເພາະວ່າຄັນເຮືອນ້ອຍເລີຍເອົາເຄື່ອງຫຼາຍມາບໍ່ໄດ້ ເອົາຫຼາຍກະເຮືອຢ້ານບໍ່ ເຮືອບໍ່ແຜ່. ປາດ ກ້ອນເມກພີ່ນ້ອງ ໝອກ ໝອກບໍ່ແມ່ນເມກ. ນ້ຳລົງ ລົງໄວນ້ຳນີ້ນະ. ບັນຍາກາດນອນຢູ່ວັງກວ້າງສຸດຂອງອ່າງເກັບນ້ຳເຂື່ອນໄຟຟ້າເຊລະນອງ ບ່ອນເຮົາພັກພຸ້ນແຫຼະ. ປາພໍດີໄຊງາມໆເລີຍ. ອັນນີ້ຄືປາປາກ ຫຼືປາຕະພຽນ ນີ້ປາແກງ ປາສູດ ປາກະໂສບ ປາເພຍ. ປາດ ໄຂ່ເດ້ນະ ໜ້າຈະປະມານ 3 ໂລ 1 3 ໂລ 2 ລວມໆນີ້ກະຖ້າຂາຍກະປະມານ 400,000 ກວ່າໆນີ້ແຫຼະ. ໄດ້ຫຼາຍເຕີບຢູ່ມື້ນີ້ ໝານຢູ່. ນົກກະລາງນີ້ເປັນນົກຊະນິດໜຶ່ງນະທີ່ຮ້ອງມ່ວນໆ ເຫັນຊາວຫວຽດນາມເຂົາເຈົ້າມັກເອົາໄປລ້ຽງ ໂຊໄວ້ໜ້າຮ້ານໜ້າເຮືອນ ມັນຮ້ອງມ່ວນ. ເອົ້າ ກັບແກ່. ແມ່ນບໍ່? ນີ້ແຫຼະພີ່ນ້ອງເອີຍ ການຫາຢູ່ຫາກິນ ນອກຈາກເຈີຄວາມໂຊກຮ້າຍ ແລ້ວກະຍັງມີໂຊກດີຕາມມາ ກະຄືໄດ້ຂອງຢູ່ຂອງກິນເອົາກັບໄປບ້ານ. ມີທັງກະຮອກ ມີທັງປາ ປາແຫ້ງ ປາເປັນ. ດຽວຫາປັ່ນເຂົ້າປັ່ນນ້ຳ ແລ້ວກະຊິໄດ້ລຸຍເມືອບ້ານເດ້ ຢູ່ດົນກະຢ້ານປາເຮົາເນົ່າ. ແມງວັນຫຼາຍ ເບິ່ງແມ່ນອນມື້ຄືນນີ້ພີ່ນ້ອງເອີຍ. ໂອ້ຍ ອັນນີ້ຄືໝ່ອງບໍ່ຮຽງນອນ ແບບເຮົານອນນັ້ນ ຄືນ້ຳມັນຊຶມເຂົ້າມາແຕ່ໃນພຸ້ນແຫຼະ. ໄດ້ຊຶມມາແຕ່ພຸ້ນ ຊຶມມາພີ້ ຂ້າງນາບໍ່ເດືອນ ນອນແບບນອນແຊ່ນ້ຳເລີຍ ເຄື່ອງຂອງກໍປຽກເບິດພຸ້ນ ພວກຜ້າຫົ່ມເປ້ເອົາໄປຕາກ ທຳອິດກະນອນຢູ່ພຸ້ນ ພໍດີຝົນຕົກສອງເທື່ອ ແກ່ເປ້ມານອນພີ້. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນ ກິນອາຫານມື້ວານນີ້ ປີ້ງກະຮອກກັບຕົ້ມສ່ວນກະດູກນະ. ໂອ້ ແມງວັນ ໃສ່ຖົງຢາງເນາະ ໝານເນາະ ມື້ເຊົ້ານີ້ເນາະ ໝານ ອາກາດໜຶ່ງ ນອນເທື່ອໆ ນ້ຳນີ້ ພຽງນີ້ແຫຼະ. ແດດແຮງອີ່ຫຼີ. ສຽງລົດຕຳນັ້ນ ເຂົາເຈົ້າສົ່ງໄປກັງຫັນ ສົ່ງໄປບ່ອນເຮັດ. ຝົນຕົກ ຝົນຕົກແຮງນະ ປາຂຶ້ນແນ່ນອນ. ເປັນຕາຢ້ານ ຈະໄປຕາມນ້ຳ ໄດ້ຍິນປາ ຕາຢ້ານປາ. ອັນນັ້ນປາຮ້ອງ. ປາປາກມັນຮ້ອງນະ ອືດ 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 ດັງຂະໜາດເລີຍ ຂົນໜາວລຸກເລີຍຂ້ອຍໃນແຕ່ລະເທື່ອນີ້. ປາສະກາງກໍຮ້ອງເດ້ເຂົາວ່າ. ແມ່ນ ບໍ່ບັງເອີນ. ກິນເຂົ້າເກັບເຄື່ອງເກັບຂອງຂຶ້ນເຮືອນຮຽບຮ້ອຍ ຕອນນີ້ກໍຄືກັບບ້ານເລີຍ. ອາຫານກໍບໍ່ຫຼາກຫຼາຍພີ່ນ້ອງ ກິນອາຫານມື້ວານນີ້ແຫຼະ. ເຮົາຢູ່ດົນກໍຢ້ານປາມັນເນົ່າ ແຕ່ວ່າຄັນຄົວໄວ້ບໍ່ເປັນຫຍັງ ຫາກເອົາເມືອປາສົດໆນັ້ນແຫຼະ ເພາະວ່າຈັ່ງໃດກໍເຮົາຊິກັບມື້ນີ້ຢູ່ແລ້ວ. ຮອດບ້ານກໍບໍ່ໄດ້ຂາຍ ສ່ວນຫຼາຍໄດ້ມາກໍແບ່ງໃຫ້ພີ່ນ້ອງ ແລ້ວກໍເກັບໄວ້ຕູ້ເຢັນ ໄວ້ກິນຍາມບໍ່ມີອາຫານ ເພາະວ່າເວລາຢູ່ບ້ານກໍຄືບໍ່ມີໃດ. ຢູ່ບ້ານເຮົານີ້ຍອມຮັບອາຫານອຸດົມສົມບູນ ແຕ່ວ່າຄົນຂີ້ຄ້ານເຂົາກໍບໍ່ໄດ້ກິນ. ມັນຕ້ອງຫາ ມັນຕ້ອງລົງທຶນ ໜຶ່ງ ຕ້ອງມີເບັດມີມອງ ມີພວກເຄື່ອງໄມ້ເຄື່ອງມື ຫາຢູ່ຫາກິນ ແລ້ວມັນຈຶ່ງໄດ້. ອີກຢ່າງກໍຕ້ອງຄົນດຸ ເພາະວ່າຍ່າງຈາກບ້ານກໍປະມານໂລໜຶ່ງຮອດເຊ ແຕ່ຖ້າສ່ວນຫຼາຍເຮົາລົງທາງຍ່າງຫຼິ້ນມັນສະບາຍກວ່າ ເພາະວ່າເຄື່ອງຂອງມັນກະໂຈະເຮືອເລີຍ. ເອົ້າ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ກ່ອນອື່ນກາບຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ສຳລັບ EP ນີ້ຂໍລາພີ່ນ້ອງໄປກ່ອນເດີ ບາຍບາຍ.